ສະບາຍດີຄົນ ມື້ນີ້ມີຂໍ້ຄວາມສັ້ນໆຢາກມາບອກ ມື້ນີ້ເຮົາມີຂໍ້ຄວາມສັ້ນໆຢາກທີ່ຈະມາບອກກັບທຸກຄົນ ກ່ຽວກັບຜູ້ໃດທີ່ຄິດຫຼາຍ ແລະວ່າກັງວົນຄືກັບໂຕຂ້ອຍ ເວລາທີ່ຈະເຮັດອີ່ຫຍັງລະ ມັກຄິດຫຼາຍກ່ຽວກັບສິ່ງໆນັ້ນວ່າ ມັນຈະເປັນຈັ່ງຊີ້ຈັ່ງຊີ້ ເຮົາໜ້າຈະເຮັດວິທີນີ້ມັນຈະດີກວ່າ ວິທີນີ້ມັນອາດຈະດີກວ່າ ແລະສຸດທ້າຍເຮົາກໍລົງເອີຍດ້ວຍການທີ່ເຮົາບໍ່ລົງມືທຳອີ່ຫຍັງເລີຍ. ແລະສຸດທ້າຍຢາກຈະມາບອກທຸກຄົນວ່າ ບໍ່ຕ້ອງຄິດຫຼາຍດອກທຸກຄົນ. ຄວາມກັງວົນມັນຈະນຳພາມາສູ່ຄວາມສັບສົນ ແລະສຸດທ້າຍມັນຈະເຮັດໃຫ້ເຮົາເບີນເອົາ ມັນຈະເຮັດໃຫ້ເຮົາໝົດແຮງບັນດານໃຈ ແລະເຮົາຈະບໍ່ມີຄວາມຫວັງໃນການເຮັດອີ່ຫຍັງເລີຍ. ແລະສິ່ງທີ່ຂ້ອຍຫາກໍໄດ້ຮຽນຮູ້ກໍຄື ບໍ່ວ່າຕອນນີ້ເຮົາຈະຢູ່ຈຸດໃດ ແລະເຮົາຢາກຈະເຮັດອີ່ຫຍັງໃຫ້ມັນສຳເລັດ ຖ້າຫາກວ່າຕອນນີ້ເຮົາມີສິ່ງໆນັ້ນຢູ່ ຖ້າຫາກວ່າເຮົາມີອີ່ຫຍັງຢູ່ໃນຕອນນີ້ ລົງມືທຳໃນທຸກສິ່ງທີ່ເຮົາມີເລີຍ. ເຊິ່ງວ່າຊີວິດນັ້ນມັນບໍ່ໄດ້ຕ້ອງການຄົນທີ່ເພີເຟັກ ຫຼືວ່າອີ່ຫຍັງເລີຍ. ຊີວິດຕ້ອງການພຽງແຕ່ຄົນທີ່ພ້ອມຈະລຸກຂຶ້ນກ້າວໄປຂ້າງໜ້າຕໍ່ໄປສະເໝີ. ເຖິງແມ້ວ່າຄົນຄົນນັ້ນຈະເຈັບປວດ ຈະເຈີອີ່ຫຍັງມາຫຼາຍຢ່າງແຮງ, ແຕ່ສິ່ງທີ່ສຳຄັນກໍຄືເຮົາຍັງກ້າວຕໍ່ໄປ ແລະເຮົາຍັງມີຊີວິດຢູ່. ສຳລັບມື້ນີ້ ຂໍ້ຄວາມສຳລັບມື້ນີ້ກະບໍ່ໄດ້ມີຫຍັງຫຼາຍ, ບໍ່ຢາກໃຫ້ທຸກຄົນຄິດຫຼາຍ. ເວລາທີ່ທຸກຄົນຈະເຮັດອີ່ຫຍັງ ໃຫ້ທຸກຄົນລົງມືເຮັດເລີຍ. ຂໍໃຫ້ທຸກຄົນຄິດວ່າເຮົາເຮັດເຕັມທີ່ໃນສິ່ງທີ່ເຮົາມີແລ້ວ ແລະຫຼັງຈາກນັ້ນເຮົາຈະບໍ່ໄປຄິດຫຼາຍ ແລ້ວກໍບໍ່ໄປກັງວົນຫຍັງກ່ຽວກັບສິ່ງໆນັ້ນອີກຕໍ່ໄປ. ເພາະວ່າເຮົາເຮັດເຕັມທີ່ໃນສິ່ງທີ່ເຮົາເຮັດແລ້ວ, ເຮົາຈຳເປັນຈະຕ້ອງກັງວົນອີ່ຫຍັງກ່ຽວກັບສິ່ງນັ້ນບໍ່? ກັງວົນໄປເຮົາກໍເບີນເອົາໄປລ້າໆ. ສຳລັບມື້ນີ້ຂໍ້ຄວາມໝົດພຽງເທົ່ານີ້. ຂອບໃຈ.